ເອົາ ສະບາຍດີພີ່ນ້ອງ ບໍ່ວ່າຊິເປັນພີ່ນ້ອງທັງຝັ່ງລາວຝັ່ງໄທ ທັງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກອີກຄືເກົ່າຄືເດີມນະ. ເຮົາບໍ່ໄດ້ໄປກິນເຂົ້າປ່າເຂົ້າດົງ ເນື່ອງຈາກວ່າຍາກວຽກແດ່ພີ່ນ້ອງເອີຍ. ມັນເຮົາກໍກຳລັງງາມນະ ແຕ່ວ່າກໍມີຢູ່ຫຍ້າ. ມື້ນີ້ເຮົາກໍເລີຍມາກັບເມຍມາຫຼົກຫຍ້າມັນພີ່ນ້ອງເອີຍ ຫຼົກຫຍ້າມັນ. ມັນເຮົາກໍ ໂອ້ຍ ໂອເຄດີຢູ່ພີ່ນ້ອງເອີຍ. ມັນນີ້ບໍ່ທັນໄດ້ໃສ່ປຸ໋ຍເດ້ ຢາກໍບໍ່ໄດ້ໃສ່ ແຕ່ມື້ປູກ ເຮົາແຊ່ນ້ຳຢາເລັ່ງຮາກປູກເລີຍ. ມັນນີ້ອາຍຸກຳລັງໄດ້ 2 ເດືອນກວ່າໆນີ້ແຫຼະ 2 ເດືອນປາຍ. ມາເບິ່ງຕອນນີ້ກໍຖືວ່າໂອເຄພີ່ນ້ອງເອີຍ. ເຮົາກໍປູກປີແລກທີ່ເຮົາໄຖປູກ ໄຖປີທຳອິດທີ່ເຮົາປູກ ຖືວ່າຍອດມັນກະດົວດີຢູ່ນີ້ ຍອດມັນຍາວດີຢູ່. ບາງກໍເຮົາກໍໄວ້ສາມຕົ້ນ ສອງຕົ້ນ. ດຳປື້ໆເລີຍພີ່ນ້ອງເອີຍ. ຂະໜາດວ່າເຮົາບໍ່ທັນໄດ້ໃສ່ຫຍັງເລີຍ ເຮົາຈະບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍ. ຊ່ຳນີ້ແຫຼະຖືວ່າໂອເຄແລ້ວ ເຮົາຈະບໍ່ໃສ່ຢາຂ້າຫຍ້າ ເຮົາກໍບໍ່ໄດ້ໃສ່. ມັນກໍມີຢູ່ຫຍ້າແຕ່ບໍ່ຫຼາຍ ເຮົາກໍຕ້ອງໃຊ້ມືຄົນນີ້ແຫຼະພີ່ນ້ອງເອີຍ ຫຼົກເອົາ. ມື້ນີ້ເຮົາມາກັບເມຍ ເມຍເຮົາກໍຫຼົກຫຍ້າຢູ່ທາງນັ້ນ. ໄປເລາະຊົມເບິ່ງພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ດົນໆມາຈອບເບິ່ງເທື່ອໜຶ່ງ ມາບາດນີ້ສົມຄວນເລີຍມັນເນາະ. ໂອເຄ ໂອເຄ ພີ່ນ້ອງເອີຍ ງາມຫຼາຍປີນີ້. ກົ້ມລົງຈົນຫວິດຫຼັງ. ເຮົາບໍ່ໄດ້ໃສ່ຫຍັງເລີຍມັນປີນີ້ ຢາຂ້າຫຍ້າກໍບໍ່ໄດ້ໃຊ້ ປຸ໋ຍກໍບໍ່ໄດ້ໃຊ້ ແຕ່ວ່າກໍມີຢູ່ຫຍ້ານີ້. ໄດ້ຊ່ຳນີ້ກໍໂອເຄພີ່ນ້ອງເອີຍ ມັນປີນີ້ ໂອ້ ງາມຫຼາຍ ງາມຫຼາຍ. ແຕ່ວ່າເຮົາບໍ່ໄດ້ໃສ່ປຸ໋ຍ. ມີຢູ່ຫຍ້າ ແຕ່ວ່າມີຢູ່ຫຍ້ານອກ ຢູ່ນອກສວນ ບໍລິເວນຄູມັນນີ້ກະມີກະບໍ່ຫຼາຍ. ມັນນີ້ອາຍຸໄດ້ 2 ເດືອນກວ່າໆ ຫາກະໄດ້ 2 ເດືອນກວ່າ. ໂອ້ໂຕ ເຊົ້ານີ້ຝົນຕົກພີ່ນ້ອງເອີຍ ແຖວນີ້ ຝົນກຳລັງຕົກມາໃສ່ໂຮ່ງຄູມັນ. ມີບ່ອນບໍ່ເກີດກໍມີຢູ່ ສ່ວນຫຼາຍຫຍ້າກໍຊິເປັນເຄືອຫຍັງ ເຄືອໝາກຖົ່ວນົກເດ້. ມາເລາະເບິ່ງທາງໃນ. ຫຍ້າກໍບໍ່ຄ່ອຍມີປານໃດພີ່ນ້ອງເອີຍ ມີບໍ່ຫຼາຍນະ. ຊ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ ຄັກແລ້ວມັນເຮົາ. ນີ້ມາເບິ່ງບ່ອນ ສ່ວນຫຼາຍແລ້ວກໍຫຍ້າຂິວ ປ່າຫຍ້າເພີນ ມີບ່ອນນອກຄູມັນ. ນີ້ຕົ້ນຫຍ້າຂິວ ນີ້ມີປະມານນີ້ພີ່ນ້ອງເອີຍ ມີຢູ່ບໍ່ຫຼາຍ. ສວນທາງນັ້ນເຂົາເຈົ້າເອີ້ນໃສ່ຫຍ້າ ຫຍ້າທາງນັ້ນຫຼາຍ. ຫຍ້າຫຼາຍບໍ່ ຫຍ້າຫຼາຍບໍ່ທາງນັ້ນ? ອໍ ຝົນມັນຕົກເຊົ້ານີ້ບໍ່ນີ້? ໂອ້ ພີ່ນ້ອງເອີຍ ຝົນຕົກເຊົ້ານີ້. ນີ້ແຫຼະ ສວນມັນເຮົາກໍປະມານນີ້. ນີ້ຫຍ້າປະມານນີ້ພີ່ນ້ອງເອີຍ ມີຢູ່ຫຍ້ານີ້ ຫຍ້າຂິວ ຫຍ້ານີ້ແຫຼະ ມາຍ່ອມມາແຍ່ມ ແຕ່ວ່າບໍ່ຫຼາຍ. ບ່ອນປ່າວ່າງນີ້ມັນຈະເກີດຕົ້ນຫຍ້າຂິວ ຫຍ້າເພີນ. ເອົາ ມາເລາະເບິ່ງທາງນີ້ ນີ້ພີ່ນ້ອງ ມີຢູ່ ຫຍ້າຂິວນີ້ແຫຼະ ຫຍ້າເພີນ ບ້ານເຮົາເອີ້ນນີ້ ແຖວຈັດເລີຍນີ້. ໂອ້ຍ ນີ້ເດ້ຫຍ້າພີ່ນ້ອງເອີຍ ບໍ່ຫຼາຍປານໃດ ຫຍ້າກໍໄດ້ ຫຼົກອອກນຳ. ຕົ້ນຫຍ້າຂິວໂຕນີ້ ຫຼືວ່າຫຍ້າເພີນ ບາງຄົນກໍເອີ້ນຫຍ້າເພີນໂຕນີ້. ໂອ້ ຫຍາບເດ້ໂຕນີ້. ມາກັບເມຍສອງຄົນພີ່ນ້ອງເອີຍ ມາຫຼົກຫຍ້າໄຮ່ຫຍ້າສວນ. ເອີ ເຈົ້າມາຫຼົກນຳຄູ່ມັນ ເຈົ້າຄື ໃສ່ໝາກກຶມໝາກແຕງ ເຈົ້າບໍ່ໄດ້ປູກບໍ່? ຄືບໍ່ເຫັນ. ຮະ? ປູກຢູ່ບໍ່? ກິນເບິດເລີຍ ໃຫ້ໃຫຍ່ກິນເບິດແຫຼະ. ບໍ່ໄດ້ກິນດອກ ໃຫ້ໃຫຍ່ກິນເບິດເລີຍ. ບໍ່ມີລຳມັນ ຫຼົກງ່າຍຢູ່ ມັນປົນ. ໂອ້ຍ ໄຄແຕ່ຫຍ້າເກີດນຳຫຼັງມັນ ມັນຂຶ້ນສູງກວ່າ. ປີໜ້າແຮ່ງຊິຫຼາຍສວນຂ້ອຍ. ໃຫ້ພີ່ນ້ອງແນມເບິ່ງອ້ອມຮອບສວນ ພີ່ນ້ອງເອີຍ. ໄລ່ງົວມາລ້ຽງແຫຼະ. ໂອ້ ຕົ້ນໝາກໂມ ປູກບໍ່ງາມພີ່ນ້ອງເອີຍ ປູກນຳຫຼັງແລ້ວແມງຂີ້ໄຮ້ກິນໃບມັນ ຕັກກະແຕນ ແຖວນີ້ກໍບໍ່ງາມ. ປູກສັບໃໝ່ ປູກສັບໃສ່ໃໝ່ແຖວນີ້ ເພາະວ່າມັນຕາຍ ຊ່ວງໄລຍະໜຶ່ງມັນຕາຍ. ຫຼົກງ່າຍດີຢູ່ຫຍ້ານີ້ ເຂົາເອີ້ນວ່າຫຍ້າຄອມມູນິດ ຂັງໄວ້ຕໍ່ມັນຈັ່ງຊິຕາຍ ປະໄວ້ດິນນີ້ ຝົນຕົກມາເກີດອີກຄືເກົ່າ. ໂອ້ ເຄືອໝາກໂມ ເຄືອນີ້ໄຄແນ່ ງາມແນ່ເດ້. ໂອ້ ເປັນໝາກແລ້ວເດີເຮີ້ຍ ໝາກແຕງໂມ ໝາກແຕງໂມ ເປັນໝາກແລ້ວ. ນີ້ໆໆໆ ນີ້ພີ່ນ້ອງນີ້ ໝາກແຕງໂມ ໝາກແຕງໂມອີ່ຫຍັງວະ ບໍ່ແມ່ນບໍ່ຈິນຕະຫຼາ ເອົາໃບຕອງມາຮອງມັນເດ້ນີ້ ຢ້ານມັນເນົ່າ. ພີ່ນ້ອງເອີຍ ເອົາໃບຕອງມາຮອງ ຫຼືວ່າເອົາໄມ້ ຫາແນວມາຮອງກ່ອນ ຮອງໄວ້ຢ້ານມັນເນົ່າ. ເປັນໜ່ວຍໜຶ່ງໃຫຍ່ເຕີບ. ໄດ້ກາບໄມ້ ເອົາກາບໄມ້ມາຮອງມັນ. ເອົ້າ ຕົກລົງມາ. ໂອເຄ ເອົາໄມ້ຮອງໄວ້ ມັນຈັ່ງບໍ່ເນົ່າ. ເຫັນບໍ່ ທາງນີ້ມັນລົງດິນ ຖືກດິນ ມັນຈະເນົ່ານະ. ໝາກໂມຈິນຕະລະ ພີ່ນ້ອງເອີຍ ເປັນໝາກໜຶ່ງ. ໂອ້ ເຄືອນີ້ສົມບູນ. ມາແຖວນີ້ຫຍ້າຫຼາຍຢູ່ແຖວນີ້ ແຖວນີ້ກໍມີຫຍ້ານີ້ ຫຍ້ານີ້ແຫຼະ ແຕ່ວ່າລົກງ່າຍເດ້. ນີ້ໆ ຫຍ້ານີ້ ມັນໃຫຍ່ໄວຫຍ້ານີ້ ຄັນໄດ້ເກີດແລ້ວຖ້ວມເລີຍ ຖ້ວມມັນ. ບ່ອນຂີ້ຮ້າຍແຖວນີ້ແຫຼະ ຂີ້ຮ້າຍກວ່າໝູ່ ໄປທາງພຸ້ນກໍໂອເຄຢູ່. ເຮົາຈະຫຼົກອອກຈາກຄູມັນຊະກ່ອນ ໂຕມັນຈຳເປັນ ບໍ່ດົນຖ້ວມເດ້ນີ້ ໃຫຍ່ໄວຄືຫຍັງນີ້ ຖ້ວມຄູມັນ. ເອົາມາຂັງໄວ້ຕໍ່. ໂອ້ ຄືດຶງຍາກເວີຍ. ໂອ້ ຫຍາບເລີຍໂຕນີ້ ຫຍາບ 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 ໃຫຍ່ເລີຍ ມັນກໍໃຫຍ່ ກໍໃຫຍ່ຫຍາບ ຫຼາຍເລີຍ. ໂອ້ ໂຕ ເລີ່ມເກີບຫຼາຍເລີຍ. ລັງນ້ອຍໆ ນ້ອຍໆ ນີ້ພໍດີໂລດ ນີ້ ນີ້ ໂຕນີ້ນີ້. ມື້ໜ້າແລ້ວເອົາຄົນມາຫຼົກຕື່ມອີກ ຫາຄົນງານ ຈ້າງເຂົາເຈົ້າມາຊ່ອຍ. ຈຸ່ມໆ ຢູ່ນີ້ ໂຕນ້ອຍໆ ນີ້. ອ້າໂທ້ ເລີ່ມຫຼາຍແລ້ວ ແຜ່ແລ້ວພີ່ນ້ອງເອີຍ. ກ່ຽວກໍຄໍມັນບໍ່ເຈົ້າ ກ່ຽວເກາະເລີຍ. ຫຼາຍອີ່ຫຼີ ຫຼາຍເນາະ. ມັນກໍແຊງຂຶ້ນໃສ່ແລ້ວເວີຍ. ກໍທຳມະດາ ກໍບໍ່ຫຼາຍປານໃດເດ້ຊ່ຳນີ້ ຖືວ່າຍັງໄຄກວ່າປີກາຍນີ້ເດ້. ປີກາຍນີ້ສວນເກົ່າເຮົາປູກນັ້ນສົມຄວນເດ້ ປີນີ້ໄຄແນ່ນີ້. ຢາຫຍັງກໍບໍ່ ໂຕນ້ອຍໆ ກຳຈັດແຕ່ຍັງນ້ອຍໆ ໄຄແນ່ນີ້. ຊ່ຳນີ້ນີ້ ບັດເທື່ອໃຫຍ່ນີ້ເປັນກໍບັກໃຫຍ່ເດ້ນີ້. ບ່ອນດອນ ດອນປ່າຫວ່າງນີ້ ບ່ອນບໍ່ໄດ້ປູກນີ້ແຮງເກີດຫຼາຍ ເຮົາບໍ່ໄດ້ໄຖຫວ່າງນີ້. ແມ່ນຫຍັງ ຜັກອີ່ຫຍັງໃນກຳມືເຈົ້າ? ກິນເປັນຢູ່ບໍ່ນະ? ກິນເປັນບໍ່? ອ້າໂຕ ກ່ຽວສັບເລີຍ. ຫຍ້ານີ້ແຫຼະແຜ່ກວ່າໝູ່ອີ່ຫຼີຫຼໍນີ້. ຝົນຕົກມາບັດແຮງເກີດຂຶ້ນ ພືດຂຶ້ນແຮງງາມ. ຂັງໄວ້ ຕໍ່ໄວ້ ຄັນຖິ້ມໄວ້ດິນກໍເກີດຄືເກົ່າເດ້ນີ້. ຝົນຕົກມາ ເພິ່ນຖືກຄວາມຊຸ່ມຊື່ນ ມັນກໍເກີດອີກຄືເກົ່າ. ເອີຍ ໂອ້ ຝົນກໍຕົກຍິບໆມາແລ້ວເດ້ ຝົນເລີ່ມລົງມາແລ້ວ. ຂັງໄວ້ຕໍ່ພີ່ນ້ອງເອີຍ ຄັນບໍ່ຂັງໄວ້ຕໍ່ນີ້ ເກີດຄືເກົ່າ. ຝົນຕົກແລ້ວບັດນີ້. ໂອ້ຍ ຝົນກໍມາຍິບມາຍັບມາ. ອາກາດຄຶ້ມ ຝົນກຳລັງຕົກ ຍິບຍັບ ຍິບຍັບລົງມາເດ້ນີ້. ເຊົ້ານີ້ກໍຕົກ ຝົນກໍໄດ້. ຊີວິດຊາວໄຮ່ຊາວສວນພີ່ນ້ອງເອີຍ ຄັນບໍ່ເຮັດກໍບໍ່ໄດ້ກິນ. ເຮັດໄຮ່ເຮັດນາກໍປູກຝັງແດ່ ປູກເຂົ້ານຳ ແລ້ວກໍປູກມັນຕົ້ນເປັນອາຊີບເສີມ ພໍໄດ້ແກ້. ແຕ່ວ່າລາຄາມັນປີນີ້ບໍ່ດີພີ່ນ້ອງເອີຍ. ປີຫວ່າງແລ້ວນີ້ລາຄາມັນຖືກຫຼາຍ ເຮັດໃຫ້ຊາວຮົ້ວຊາວສວນເຮົານີ້ທໍ້ແທ້ຫຼາຍ. ແຕ່ວ່າຫຼາຍຄອບຄົວກໍຍັງສູ້ຢູ່. ໂອ້ ໂຕນີ້ ເຄືອໝາກອຶ ເຄືອໝາກອຶ ເຄືອໝາກອຶພີ່ນ້ອງເອີຍ ຫຼືວ່າພີ່ນ້ອງທາງຝັ່ງໄທເອີ້ນວ່າຜັກທອງ ຜັກທອງ ງາມ ເຄືອນີ້ເພິ່ນງາມພີ່ນ້ອງເອີຍ. ກຳລັງຊິເປັນດອກ ນີ້ກຳລັງອອກດອກພາງນະ. ໂອ້ ຊຸ່ມຊື່ນດີຂະໜາດເລີຍ. ນ້ຳຍັງໂຫງຢູ່ເດ້. ໂຕນີ້ແມ່ນມັນເຮົາປູກໃໝ່ ປູກໄດ້ປະມານ 20 ກວ່າວັນນີ້ແຫຼະ ປະມານ 3 ທິດນະ. ໂຕນີ້ເຮົາບໍ່ທັນໄດ້ໃສ່ຫຍັງເລີຍ ຖືວ່າປູກທຳມະຊາດປະໄວ້ ປຸຍກໍບໍ່ທັນໄດ້ໃສ່ ຢາຂ້າຫຍ້າກໍບໍ່ໄດ້ສີດ ບໍ່ໄດ້ຂ້າເລີຍ. ກໍເກີດດີຢູ່ ແຕ່ວ່າມັນບໍ່ທັນໄດ້ງາມປານໃດພີ່ນ້ອງເອີຍ. ເຮົາກໍໄດ້ 3 ທິດແຖວນີ້ ດິນຢາກເປັນດິນແຮ່ແຖວນີ້ ຫີນແຮ່. ອັນນີ້ຮາກເຜັກ ຮາກເຜັກເນົ່າ ຮາກເຜັກເນົ່າແລ້ວມັນກໍເປັນປຸຍນະ ເປັນປຸຍເລີຍ ເຮັດໃຫ້ມັນງອກງາມ. ເຮົາບໍ່ທັນໄດ້ໃສ່ປຸຍເລີຍ. ຄາດວ່າທິດນີ້ເຮົາຊິມາໃສ່ປຸຍ. ແຖວນີ້ສ່ວນຫຼາຍມັນຊິເປັນຫຍ້າເຜັກ ເຮົາໄຖບ່ອນທີ່ມີປ່າເຜັກ ບ່ອນທີ່ເຮົາໄຖນີ້ກໍຍັງໄຄ ຫຍ້າເຜັກເນົ່າແລ້ວກໍມີ ໂຕບໍ່ເນົ່າກໍມີ ປະມານນີ້ພີ່ນ້ອງເອີຍ. ອັນນີ້ແມ່ນເຮົາໄຖປູກໃໝ່ ອາຍຸມັນຫາກໍໄດ້ ສາມທິດ ແຕ່ວ່າກໍເກີດເບິດຢູ່. ຄືໂຕນີ້ ຍອດຄືບໍ່ຢາກງາມປານໃດ. ນີ້ ຝົນຕົກໃສ່ມື້ເຊົ້ານີ້ ມັນກຳລັງຊາດຂຶ້ນ. ເອົ້າ ມື້ນີ້ແມ່ນພາພີ່ພານ້ອງມາເລາະເບິ່ງສວນມັນພີ່ນ້ອງເອີຍ ທັງສວນໃໝ່ ແລະ ສວນເກົ່າ ສວນເກົ່າ ແລະ ສວນໃໝ່ ໂຕນີ້ປູກໃໝ່. ເອົ້າ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຈົບສ່ຳນີ້ກ່ອນພີ່ນ້ອງເອີຍ.